ໜ່ວຍກູ້ໄພລົງຈັບງູເຫຼື້ອມໃຫຍ່ທີ່ເຂົ້າໄປຄອກໄກ່ຂອງປະຊາຊົນຢູ່ບ້ານທ່າແຂກ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ງູໂຕນີ້ມີຄວາມຍາວ 4 ແມັດ ແລະ ນ້ຳໜັກເຖິງ 30 ກວ່າກິໂລ. ຕາມການລາຍງານຂອງມູນນິທິສາຍໃຈລາວ 1666 ໜ່ວຍກູ້ໄພບ້ານຫ້ອມ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ໃຫ້ຮູ້ວ່າ ເຫດການຈັບງູຄັ້ງນີ້ເກີດຂຶ້ນໃນວັນທີ 10 ມິຖຸນາ 2025 ໃນຕອນເຊົ້າເວລາ 6 ໂມງ 30 ນາທີ, ໜ່ວຍກູ້ໄພໄດ້ຮັບແຈ້ງເຫດວ່າ ມີງູເຂົ້າໄປຢູ່ສວນສັດລ້ຽງປະຊາຊົນ. ຈຸດເກີດເຫດແມ່ນຢູ່ບ້ານທ່າແຂກ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ໜ່ວຍກູ້ໄພກໍໄດ້ລົງໄປກວດສອບເຫດ, ຈຶ່ງພົບເຫັນງູເຫຼື້ອມໃຫຍ່ສີດຳຢູ່ໃນຄອກລົກໄກ່ຂອງປະຊາຊົນ, ມີຂະໜາດຄວາມຍາວປະມານ 4 ແມັດປາຍ, ນ້ຳໜັກ 30 ກວ່າກິໂລກຣາມ. ເຊິ່ງໃນການລົງຈັບງູໃນຄັ້ງນີ້, ທີມງານອາສາຂອງໜ່ວຍກູ້ໄພໃຊ້ເວລາຈັບປະມານ 15 ນາທີ, ຈຶ່ງສາມາດຈັບໄດ້ ແລ້ວນຳໄປປ່ອຍກັບຄືນສູ່ທຳມະຊາດ. ຂອບໃຈພາບ ແລະ ຂໍ້ມູນຈາກມູນນິທິສາຍໃຈລາວ 1666 ໜ່ວຍກູ້ໄພບ້ານຫ້ອມ.